ອອກຈາກບ້ານໃຫຍ່ມາຢູ່ນາເລີຍ ພີ່ນ້ອງ. ໂອ້ ຟືນເພິ່ນ ພີ່ນ້ອງ ເຕັມຕາລາງ ເຕັມຕາລາງ. ໂອ້ຍ ຜຸເບິດແລ້ວ ພີ່ນ້ອງເອີຍ ຜຸເບິດແລ້ວນີ້. ໂອ້ຍ ຂ້າງໃນນີ້ແຫຼະເຮືອນຂອງເພິ່ນ ພີ່ນ້ອງ. ຈະໄດ້ກະຈິດຕົນສົງສານເມດຕາພຸ້ນ. ໂອ້ຍ ຕາດີຕົນທາງໃນເພິ່ນນອນ. ຂໍອະນຸຍາດເດີເອື້ອຍເດີ. ພຸ້ນ ພີ່ນ້ອງ ທາງພຸ້ນຊິເປັນລູກຊາຍນອນບໍ່? ທາງນີ້ກໍເປັນເອື້ອຍເພິ່ນ ພີ່ນ້ອງ. ປາດໂທ້ ເບິ່ງອັນນີ້ ພີ່ນ້ອງ ພຸ້ນ. ໂອ້ຍ ທະລຸປຸໂປ່ງ. ອັນນີ້ກໍອູ່ຫຼານນ້ອຍ ພີ່ນ້ອງ ອູ່ຫຼານນ້ອຍ. ປາດໂທ້ ເອົ້າ ພີ່ນ້ອງ ເອົ້າ ພີ່ນ້ອງ ສະບາຍດີເອື້ອຍ. ສະບາຍດີ. ໂດຍ ສະບາຍດີ. ນ້ອງນ້ອຍ ບໍ່ໃຫ້ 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 ມາດີ ມາດີ. ບໍ່ໄດ້ຈັບ ບໍ່ໄດ້ຈັບ. ໂອ້ ມີຈັບດອກ ມີຈັບ ມີຈັບ. ຫຼານນ້ອຍໃຫ້ ພີ່ນ້ອງ ກໍຊິໄດ້ອຳລາພາຈາກພຽງເທົ່ານີ້ແຫຼະ. ຊີວິດຂອງເອື້ອຍຫຼ້າ ເພິ່ນຊື່ເອື້ອຍຫຼ້າເນາະ. ຖ້າຜູ້ໃດຢາກຊ່ອຍເຫຼືອເຂົ້າສານອາຫານແຫ້ງ ກະຍິນດີເນາະເອື້ອຍເນາະ. ໂດຍ ເຂົ້າສານເພິ່ນກະບໍ່ແມ່ນຊິເບິດແລ້ວບໍ່ຈັກ ຕາມທີ່ສ່ອງເບິ່ງເພິ່ນເຫັນເຄິ່ງສອບເນາະ. ໂດຍ ເອົ້າ ແລ້ວແຕ່ບຸນແລ້ວແຕ່ນີ້ເດີເອື້ອຍເດີ ບ່າວມາຕາມເພິ່ນບອກນັ້ນແຫຼະ ໃຫ້ມາເບິ່ງເຮືອນເອື້ອຍເພິ່ນແດ່ ເພິ່ນວ່າ. ນີ້ລາວມາມື້ນັ້ນລາວວ່າ ໂອ້ຍ ວ່າຊິບອກ. ສະຫວັດດີຄັບ ພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ສະຫວັດດີເດີ ພໍ່ແມ່ພີ່ນ້ອງ ແລະ ສຳບາຍດີ ພໍ່ແມ່ພີ່ນ້ອງລຸງປ້າທີ່ຢູ່ຕ່າງປະເທດ. ເອື້ອຍເພິ່ນເຮັດກິນຫຍັງເນາະ? ເຮັດກິນຫຍັງເນາະ ອັນນີ້ເນາະ? ແກງໜໍ່ໄມ້ບໍ່? ໂອ້ ແຊບແທ້. ຍາມນີ້ກໍໄດ້ໜໍ່ໄມ້ບໍ່? ເບິ່ງເດີພໍ່ແມ່ພີ່ນ້ອງ ປາ ແກງໜໍ່ໄມ້ ໜໍ່ໄມ້ທົ່ງນະ. ໂອ້ ຍາມນີ້ກໍມີໜໍ່ໄມ້ເນາະ. ໂອ້ ເທີ ໂອ້ ຄັກເວີຍບັນຍາກາດ ພີ່ນ້ອງ. ຂໍອະນຸຍາດຖ່າຍເດີ. ຢູ່ກັບຜູ້ໃດເອື້ອຍ? ໂອ້ ລູກຜູ້ນ້ອຍນີ້ບໍ່? ອໍ ໂອ້ ຜູ້ໃຫຍ່ກໍໄປໂຮງຮຽນ. ເຮືອນເຈົ້າບໍ່ນີ້? ໂອ້ ໂທ້ ປາດໂທ້ ເຮືອນເອື້ອຍເພິ່ນ ພີ່ນ້ອງ. ໂອ້ ຂໍອະນຸຍາດຖ່າຍນີ້ເດີ. ໂດຍ ໂດຍ ໂດຍ. ໂອ້ ໄກ່ເຈົ້າຫຼາຍເນາະ. ໄກ່ເຈົ້າບໍ່ນີ້? ຮະ? ສອງແມ່. ໃຈເຢັນໆ ໃຈເຢັນໆ ເຮົາມາດີ ເຮົາມາດີ. ໂອ້ ໃຜເປັນນະ ເຮືອນເພິ່ນ. ໂອ້ ເພິ່ນອອກຈາກບ້ານໃຫຍ່ມາຢູ່ນາເລີຍ ພີ່ນ້ອງ. ໂອ້ ຟືນເພິ່ນ ພີ່ນ້ອງ ເຕັມຕາລາງ ເຕັມຕາລາງ. ໂອ້ຍ ຜຸເບິດແລ້ວ ພີ່ນ້ອງເອີຍ ຜຸເບິດແລ້ວນີ້. ໂອ້ຍ ເກົ້າດອກມາແລ້ວ. ສັງເກດເບິ່ງແຖວນີ້ບໍ່ມີນ້ຳບາດານເລີຍພີ່ນ້ອງເນາະ. ໃຈເຢັນໆ ເຮົາມາດີ ເຮົາມາດີ. ໂດຍ ສະບາຍດີ. ພີ່ນ້ອງເອີຍ ມານຳກັນໄດ້ມື້ນີ້ໄດ໋. ມານຳກັນຄືເກົ່າ. ຢູ່ກັນຈັກຄົນເດ້ບ່າວນົງອັນນີ້ຫັ້ນ? ໄດ້ຍິນວ່າສາມສີ່ບໍ່? ໂອ້ ສີ່ຄົນ ພີ່ນ້ອງ. ປາດໂທ້ ທາງນີ້ຮັບລົມແບບເຕັມໆເລີຍ. ໂອ້ຍ ບໍ່ມີຜ້າມີເຫື່ອໃຫ້ພີ່ນ້ອງ ລົມໜາວນີ້ກໍຮັບມາເຕັມໆແລ້ວເດ້. ໄຄແຕ່ເສົາເພິ່ນແຂງແຮງ. ເອົາສັງກະສີ ເອົາສັງກະສີມາຕາບໃຫ້ພີ່ນ້ອງ. ໂອ້ຍເນາະ ປາດໂທ້ ພຸ້ນແລ້ວ ພຸ້ນ ກອງຈຸງປຸງຢູ່ໃຫ້ພີ່ນ້ອງ. ເຄິ່ງສັງກະສີ ເຄິ່ງໄພຫຍ້າ ເຮືອນເພິ່ນ. ໄພຫຍ້ານີ້ກໍມີແມ່ນດອກມັນເດ້. ດອກເບິດແລ້ວ. ຂໍອະນຸຍາດຂຶ້ນເຮືອນເດີ. ມາຖາມເອື້ອຍເພິ່ນກ່ອນ ໃຫ້ເພິ່ນຢູ່ກິນຈັ່ງໃດວະ. ປາດໂທ້ ແບບອ່ອນໂຍບໆເລີຍພີ່ນ້ອງເພິ່ນ. ໄຄແຕ່ວ່າຂ້ອຍບໍ່ໜັກຫຼາຍ. ດຽວຢຽບຄືບ່ອນວ່າງເລີຍເນາະ. ນີ້ກໍນັ່ງກັນ. ເຮົານັ່ງຊຶ່ງໄມ້ເດີ. ເອົ້າ ໃຫ້ພີ່ນ້ອງ ສະບາຍດີເອື້ອຍ. ສະບາຍດີ. ໂດຍ ສະບາຍດີ. ນາງນ້ອຍ. ບໍ່ໃຫ້ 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 ມາດີ ມາດີ. ບໍ່ໄດ້ຈັບ ບໍ່ໄດ້ຈັບ. ໂອ້ ມີຈັບດອກ ມີຈັບ ມີຈັບ. ຫຼານນ້ອຍໃຫ້. ເປັນໄຂ້ບໍ່? ຫາກະເຊົາເປັນໄຂ້ສອງມື້. ໂອ້ ເດັກນ້ອຍເປັນໄຂ້ ເປັນສອງສາມມື້ແລ້ວ. ເດັກນ້ອຍເປັນໄຂ້ອັນນັ້ນດີເນາະ. ອາກາດມັນເຢັນແບບນີ້. ເດືອນແລ້ວ. ໂອ້ ເຈົ້ານະເປັນຄົນບ້ານນີ້ບໍ່? ຂ້ອຍເປັນຄົນກະລາງ. ໂອ້ ເປັນຄົນກະລາງ. ໂອ້ ມາສູ່ຜົວ. ໂອ້ ເພິ່ນມາສູ່ຜົວພີ່ນ້ອງ. ມາສູ່ຜົວຢູ່ພີ້ເນາະ. ຢູ່ກັນຈັກປີເລີຍເອື້ອຍຢູ່ນີ້? 5 ປີ. 5 ປີແລ້ວ. ຖືວ່າ 5 ປີ ມີລູກຈັກຄົນກໍ? ສອງ. ສອງຄົນ. ສອງຄົນ. ຜູ້ນີ້ຜູ້ນ້ອຍ. ຜູ້ນ້ອຍ. ຜູ້ນີ້ຜູ້ນ້ອຍ. ເອົາ ລູກຫຼ້າພໍ່ແມ່ພີ່ນ້ອງເອີຍ. ລູກຫຼ້າ 5 ປີ. ຜູ້ໃຫຍ່ຈັກປີແຫຼະ? ຜູ້ໃຫຍ່ກໍ 8 ປີ. ໂອ້ 8 ປີ. ໂຮງຮຽນເຮົາໄປເຂົ້າທາງໃດ? ເຂົ້າພາກບ້ານໃຫຍ່ພຸ້ນ. ອໍ ຂ້າມຫ້ວຍ ຂ້າມເຊໄປ. ໂດຍ. ໂອ້ ຕ້ອງໄດ້ຍ່າງໄປບໍ່ ຂ້າມເຊ ຫຼືວ່າຂີ່ລົດ? ຍ່າງໄປຢ່າງດຽວເນາະ. ລົດຜ່ານບໍ່ໄດ້. ໂອ້ ກໍຖືວ່າລຳບາກຢູ່ຊັ້ນເນາະ. ປາດ ອັນນີ້ນີ້ເພິ່ນຍ້າຍອອກມາຢູ່ພີ້ບໍ່? ໂອ້ ຍ້າຍອອກມາພີ້. ໂອ້ ແຕ່ກ່ອນຢູ່ນຳປູ່ ລົງເຮືອນຕ່າງ. ໂດຍ. ລົງເຮືອນຕ່າງມາຈັກປີແລ້ວ? ຫ້າ 3 ປີ. 3 ປີ. ໄປພີ່ນ້ອງ ສະແດງວ່າສ້າງຄອບຄົວມານີ້ 5 ປີເນາະ. ລົງເຮືອນຕ່າງ 3 ປີ ໄປພີ່ນ້ອງ. ຢູ່ນຳປູ່ນຳຍ່າ 2 ປີ. ປູ່ຍ່າກໍຈັກວ່າລູກຫຼານເພິ່ນຫຼາຍເນາະ. ໂດຍ. ກໍເລີຍລົງເຮືອນຕ່າງ. ປາດ ໂດຍໆໆ ເອື້ອຍຊື່ຫຍັງ? ລືມຖາມ ລຽງນາມ. ຊື່ຫຼ້າ. ຊື່ຫຼ້າ. ໂດຍ. ໂອ້ ຜົວເດຊື່ຫຍັງ? ສົມບັດ. ສົມບັດ. ໂອ້ ໂດຍໆໆ ສົມບັດກັບເອື້ອຍຫຼ້າ. ເອື້ອຍຫຼ້າເນາະ. ປາດໂທ້ ໃຊ້ຊີວິດລຳບາກເຕີບເດ້. ນ້ຳຢູ່ນ້ຳກິນເຮັດຈັ່ງໃດ? ຄືບໍ່ເຫັນນ້ຳບາດານແຖວນີ້? ບໍ່ມີ ມີແຕ່ນ້ຳລວມແຫຼະ. ໂອ້ ກ່ຽວເຂົ້າມານຳບໍ່? ມັນເປັນນ້ຳໂຄງການນຳບໍ່? ໂດຍ. ໂອ້ ທີ່ເຮົາກໍຕ້ອງໄປເອົາຢູ່ພຸ້ນ. ໂດຍ. ອໍ ໂດຍໆໆໆ ຕ້ອງໄປເອົາຢູ່ພຸ້ນ ແມ່ນເນາະ. ແລ້ວກໍຫາບມາແລ້ວເນາະ. ໂດຍ. ໄກເຕີບນະ. ໄກໆ ບໍ່ 500 ເນາະ ປະມານນັ້ນ. ໂດຍ. ມາຊື້ຫຍັງເນາະ? ຊື້ມະຂາມ. ໂອ້ ເພິ່ນມາຊື້ມະຂາມ. ມີມະຂາມຂາຍໃຫ້ເພິ່ນບໍ່? ບໍ່ມີ. ໂອ້ ບໍ່ມີ. ບໍ່ມີມະຂາມເພິ່ນວ່າ. ເອື້ອຍບໍ່ມີຕົ້ນມະຂາມເນາະ. ບໍ່. ມີແຕ່ຂອງປູ່ຂອງຫຍັງ. ເຈົ້າໆໆ ແຕ່ລະປີນີ້ເຮັດນາໄດ້ຈັກສອບຈັກອັນນີ້? ເຮັດນາກໍບໍ່ໄດ້. ໂອ້ ປີນີ້ໄດ້ຈັກສອບ? ເຂົາບໍ່ໄດ້ປັນ ມີແຕ່ເຂົາ. ບໍ່? ເຮັດນຳເພິ່ນເນາະ. ໂອ້ ເຮັດນຳປູ່ນຳຍ່າ. ໂດຍ. ເພິ່ນບໍ່ປັນໃຫ້ເລີຍບໍ່? ເອົາແຫຼະ. ບັດຍາມເບິດເຂົ້າກໍໝົດແລ້ວ ບໍ່ບອກຂ້ອຍ ບໍ່ໄດ້ ບໍ່ກັບໄປ. ຄັນເຂົ້າເບິດແລ້ວຈັ່ງໄປບອກເພິ່ນ. ໄປບອກດຸຫຼາຍກໍໃຫ້ ປູ່ຍ່າເນາະ. ປູ່ຍ່າເບິດໄວກໍຊິວ່າເບິດດຸແທ້. ພີ່ນ້ອງ ຕະເລີນຫຼັງປູ່ຍ່າ ຫຼັງນີ້. ສະແດງວ່າເຂົ້ານີ້ກະຂໍນຳປູ່ນຳຍ່າ ລຳບາກເລີຍເນາະ. ວ່າຊິເອົາກະລຳບາກແຫຼະ ຖ້າເຮົາຢູ່ຜູ້ດຽວ. ປານນັ້ນເພິ່ນວ່າຊິໄປຫາເງິນໄປວຽງໄປນະ ເຈົ້າ ເຂົາວ່າຈະໄປ. ຜົວນະບໍ່? ຜົວນະຢາກໄປວຽງ ໄປທຳງານ. ໂອ້ ຢາກໄປຫາເງິນ. ໄປມັນລຳບາກ ບໍ່ຊິໄດ້ເຈັບໄຂ້ ຍັງເຈັບ ເບິ່ງໂດຍ. ບໍ່ມີໃຜພາໄປໂຮງໝໍ ໂຮງໝໍເນາະ. ໂດຍ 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 ໂດຍ. ໝໍກໍໄກ ໄປໝໍກໍໄປເມືອງພຸ້ນ. ຜົວເອື້ອຍໄປໃສດຽວນີ້? ໄປເຮັດວຽກບໍ່? ໄປເຮັດວຽກຂອງເຂົາ ເຂົາຊວນເຂົາໄປເຮັດວຽກ. ໂອ້ ເຈົ້າເຊາະເລື່ອງບໍ່ວີລູກເອີຍ. ໂອ້ ໂອ້ ເພິ່ນເປັນຊ່າງບໍ່? ເຂົາໄດ້ຊ່ອຍ ເຂົາໄດ້ຊ່ອຍເພິ່ນ ໄປຊ່ອຍເຂົາ ຂໍໄປຊ່ອຍ. ເຂົາເຫື່ອເຂົາ ເຂົາກໍຈ້າງຢູ່ບໍ່ ຫຼືຈັ່ງໃດ? ຈ້າງເນາະ. ຈ້າງຢູ່ ໃຜພີ່ນ້ອງ. ເຂົາໄດ້ໄວ້ຊື້ໝາກເຜັດແປ້ງນົວໃນຄອບຄົວເນາະ. ໂດຍ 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 ໂດຍ. ພີ່ນ້ອງເອີຍ ເອົາໄປໃຫ້ ໄປມື້ນັ້ນກະ ເຂົາໃຫ້ 1,000 ກໍເບິດນຳລູກໄປສັກຢາເບິດ. ໂອ້ ວ່າຊິຈົ່ງໄວ້ ຜູ້ນ້ອຍ ຜູ້ນ້ອຍບໍ່ສະບາຍກໍເລີຍເບິດຊ້ຳ. ໂດຍ. ເງິນຊ້ຳ 6-7 ແສນນີ້ ເຮົາໂຮງໝໍເທື່ອໜຶ່ງກໍໝົດແລ້ວເນາະ. ຄ່າເດີນທາງມັນໄກພ້ອມເນາະ. ແມ່ນ. ໄປມື້ດຽວກໍເບິດ. ຊື້ນັ້ນຊື້ນີ້ ນ້ຳໝູກນ້ຳມັນ. ຂໍເຂົາໄປ. ເອົາລົດຕົວເອງບໍ່? ລົດເພິ່ນ? ບໍ່ ລົດເຂົາແຫຼະໄປຢືມ. ໂອ້ ຢືມລົດເຂົາ ຢືມລົດເພິ່ນ. ລົດປູ່ນີ້ເນາະ ຫຼືວ່າລົດໄທບ້ານອີກ? ໄທບ້ານນີ້ແຫຼະ. ລົດໄທບ້ານເນາະ. ຄືວ່າແຫຼະ ລົດປູ່ກະບາງເທື່ອເຮົາຢືມເຂົາວ່າເພນັ້ນເພນີ້ ເຮົາກໍບໍ່ກ້າຢືມ. ກໍລຳບາກໃຈເຮົາໄດ໋ເນາະ. ເກງໃຈເພິ່ນ. ຍາມເຮົາໄປຢືມລະ ມີແຕ່ວ່າເພເນາະ. ກໍບໍ່ກ້າແຫຼະ ເກງໃຈໄປແລ້ວນະ ຢືມດຸຫຼາຍເພິ່ນກໍ ໄປພີ່ນ້ອງ ຊີວິດເອື້ອຍຫຼ້າເນາະ ຄືຊິອາຍຸຫຼາຍກວ່າບ່າວນົງນະ ຄິດວ່າ. ຈັກປີແລ້ວ? ຈັກປີແລ້ວເອື້ອຍ? 30 ປາຍແລ້ວ. ຫຼາຍກວ່າບ່າວນົງ ເລີຍເນາະ. ເປັນເອື້ອຍ ນີ້ແຫຼະຊີວິດເຮືອນເພິ່ນ ພໍ່ແມ່ພີ່ນ້ອງ ຜ້າກະຈາດກໍໄດ້ ຍາມລົມນີ້ ຫ້ວຍ ເຢັນຈ່ອຍໆບໍ່ເອື້ອຍນີ້? ນີ້ກະເຊົ້າມ້າງ ເດັກນ້ອຍເນາະ ຢາກແມ່ ເດັກນ້ອຍ ແປ້ງກໍມ້າງ ແປ້ງມ້າງ ເດັກນ້ອຍທຳມະດາແຫຼະ. ອັນນັ້ນອັນເປັນຜ້າ ອັນນີ້ລູກຊາຍບໍ່ມາ ລູກຊາຍມາແຮງດື້ ອັນນັ້ນກໍ ລູກຊາຍໄປໃສ? ໄປໂຮງຮຽນ. ໂອ້ ລູກກົກນະລູກຊາຍບໍ່? ເອົາ ໄປໂຮງຮຽນເນາະ. ໄປພີ່ນ້ອງ ລູກຊາຍ ລູກຊາຍຫັ້ນລະ ເອົາຜົວຊະກ່ອນຫັ້ນ. ລູກສາວ ລູກຊາຍ? ລູກຊາຍ ລູກຊາຍ ເອົາຜົວກ່ອນ ແລ້ວກໍໄດ້ລູກດຽວ. ລູກຊາຍຜົວກ່ອນ. ໂອ້ ເຈົ້າໄດ້ສອງຜົວ. ໂອ້ ບ່າວນົງກໍເກືອບເຂົ້າໃຈຜິດ. ອັນຜົວທຳອິດຢູ່ບ້ານໃດຊະ? ຢູ່ບ້ານນີ້ ບ້ານນາກົກຊິງຊຸມ. ໂອ້ ນາກົກຊິງຊຸມ. ໂອ້ ຫຼັງຈາກນັ້ນກໍມາພໍ້ເນື້ອຄູ່ທາງພີ້ເນາະ. ຜົວກ່ອນນັ້ນໄດ້ລູກຈັກຄົນ? ຄອບຄົວ ຜູ້ດຽວ. ເພິ່ນ ປະກັນ. ອໍ ປະກັນຍ້ອນກິນນີ້ແຫຼະ. ໂອ້ ຜົວເກົ່ານະເພິ່ນກິນ ເພິ່ນຫຼິ້ນ ບໍ່ເປັນເນື້ອເປັນໂຕເນາະ. ໂດຍ ລຳບາກແລ້ວຜູ້ຊິຢູ່ນຳເນາະ. ແມ່ນຢູ່ ຜູ້ບໍ່ເຮັດ ຜູ້ບໍ່ໄດ້ກິນນຳໝູ່ແຫຼະລຳບາກ. ຈັກຊິຫາ ຈັກຊິກິນຫຍັງ ໝູ່ລະຫາຢູ່ຫາກິນໃສ່ແຕ່ທ້ອງເຈົ້າຂອງ ບໍ່ໄດ້ເບິ່ງລູກ ບໍ່ໄດ້ເບິ່ງເມຍ. ໂຕໆໆ ຊີວິດເອື້ອຍຫຼ້າໄປພີ່ນ້ອງ. ນີ້ແຫຼະບັນຍາກາດຕີນບ້ານໄປພີ່ນ້ອງ ທາງພຸ້ນກະທົ່ງນາເບິດ. ມີແຕ່ທົ່ງນາ. ທົ່ງນາເບິດໄປພີ່ນ້ອງ. ໂອ້ຍ ຕີນບ້ານໄປຊັ້ນຊະ ບໍ່ໄດ້ຢູ່ໃນກາງບ້ານ. ໂຕ ເຮືອນເພິ່ນກະຜາກະຈາດຈົນຫ້ຽນຈົນພັງເບິດໄປພີ່ນ້ອງ. ປີໜຶ່ງປ່ຽນເທື່ອໜຶ່ງບໍ່? ບໍ່ໄດ້ປ່ຽນຫຼາຍປີແລ້ວ. ໂອ້ ບໍ່ໄດ້ປ່ຽນຫຼາຍປີແລ້ວເນາະ. ໂດຍ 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 ໂດຍ. ໂອ້ ຕາຍພີ່ນ້ອງ. ແຕ່ລະມື້ນີ້ເອື້ອຍເຮັດຫຍັງ? ມັນບໍ່ໄດ້ເຮັດຫຍັງເລີຍ ບໍ່ໄດ້ໄປໃສ. ມີແຕ່ເອົາລູກນ້ອຍແຫຼະເນາະ. ຊິໄປຫາກິນກໍບໍ່ມີຜູ້ເອົາຢູ່. ຜູ້ນີ້ບໍ່? ໂດຍ. ຄັນເປັນໄຂ້ແຮ່ງຊິຍາກເນາະ. ໂອ້ຍ ເປັນໄຂ້ແຮ່ງບໍ່ຢູ່. ໄຫ້ຕະຫຼອດແຫຼະເດັກນ້ອຍ. ໂຕ ພີ່ນ້ອງ ໃຄແຕ່ຜົວເອື້ອຍຫາຢູ່ຫາກິນໄດ້ຢູ່ເນາະ. ໂດຍ. ໄດ້ເພິ່ງພາຍ້ອນເພິ່ນ. ກາງເວັນກໍເຮັດວຽກນຳເຂົາ ກາງຄືນກໍໄປຫາຫວ່ານຂຽດ. ໂອ້ ຜົວເອື້ອຍເພິ່ນກາງເວັນນະໄປຮັບຈ້າງວ່າຊັ້ນເຖາະເນາະ. ພໍໄດ້ຊື້ແນວຢູ່ແນວກິນ ໄປໄດ້ແປ້ງນົວ. ກາງຄືນເພິ່ນກໍຫາການຂຽດໃຫ້ພີ່ນ້ອງ. ເຂດນີ້ຄືຊິຂຽດຫຼາຍຢູ່ດອກພຸ້ນ. ອໍ ໂຕ ພໍໄດ້ກິນ. ພໍໄດ້ຢູ່ໄດ້ກິນຢູ່ໃຫ້ພີ່ນ້ອງ. ນີ້ແຫຼະຊີວິດເອື້ອຍຫຼ້າໃຫ້ພີ່ນ້ອງ. ເອື້ອຍຫຼ້າ ອ້າຍສົມບັດ ລູກສອງໃຫ້ພີ່ນ້ອງ. ເຮືອນເພິ່ນກໍບໍ່ໄດ້ໃຫຍ່ອີ່ຫຍັງດອກ ຝາຫອກຝາເຫ້ຍກັບໝົ່ນພັງທະລາຍເບິດແລ້ວໃຫ້ພີ່ນ້ອງ. ໂຕ ພໍດີມີຜູ້ແນະນຳມາໃຫ້ ໃຫ້ມາອັນນັ້ນ ໃຫ້ມາເບິ່ງເພິ່ນວ່າ ໃຫ້ມາຖ່າຍຊີວິດເອື້ອຍເພິ່ນແດ່. ຫາມີຜູ້ຫຼັກຜູ້ໃຫຍ່ໃຈດີ ຢາກຊ່ອຍບາງສິ່ງບາງຢ່າງ. ບ່າວນົງກໍບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ໄດ໋. ເພາະວ່າອັນນີ້ກໍຂຶ້ນ ບໍ່ໄດ້ ກໍບໍ່ໄດ້ວ່າຫຍັງ. ໄດ້ກໍບໍ່ວ່າຫຍັງເນາະ. ໂດຍ. ບໍ່ໄດ້ກໍບໍ່ວ່າຫຍັງເພິ່ນວ່າ. ແລ້ວແຕ່ບຸນເຮົາເນາະ. ໂດຍ ໂດຍ ແລ້ວແຕ່ບຸນວາສະໜາ. ໂດຍ ເຂົ້າໃຈເອື້ອຍເພິ່ນຢູ່ ແລ້ວແຕ່ບຸນເພິ່ນລະ. ໂຕ ໄປພຸ້ນນະ ຂໍອະນຸຍາດມາເບິ່ງທາງນີ້ກ່ອນເດີເອື້ອຍ. ວ້າ ໂຕ ບັນຍາກາດທາງນີ້ກໍຄັກຢູ່ໃຫ້ພີ່ນ້ອງ. ເພິ່ນມີມອງມີນີ້ຄັກແນ່ເດ້. ໂອ້ ດິນຊາຍຜູ້ໃດຊັ້ນນີ້? ຊາຍປູນແລ້ວ ເຂົາເຮັດເຮືອນຢູ່ບ້ານ. ໂອ້ ເຂົາກໍເລີຍມາກອງໄວ້ຢູ່ພີ້. ໂດຍ. ໂອ້ ຂອງປູ່ຂອງຍ່າເພິ່ນ. ເຈາະບາດານແຖວນີ້ກໍຄືຊິມີນ້ຳຢູ່ເນາະ. ເພາະວ່າມັນກໍຕ່ຳຢູ່ໃຫ້ເພິ່ນເນາະ. ພຸ້ນ ທາງພຸ້ນກໍມີນ້ຳມີສາຂ້າງໃນ. ນີ້ແຫຼະເຮືອນຂອງເພິ່ນໃຫ້ເພິ່ນເນາະ. ຈະໄດ້ກະຈິດຕົນສົງສານເມດຕາພຸ້ນ. ໂອ້ຍ ຕາດີຕົນທາງໃນເພິ່ນນອນ. ຂໍອະນຸຍາດເດີເອື້ອຍເດີ. ພຸ້ນໃຫ້ເພິ່ນເນາະ. ທາງພຸ້ນຊິເປັນລູກຊາຍນອນບໍ່? ທາງນີ້ກໍເປັນເອື້ອຍເພິ່ນໃຫ້ເພິ່ນເນາະ. ປາດໂທ້ ເບິ່ງອັນນີ້ເພິ່ນເນາະ. ໂອ້ຍ ທະລຸປຸໂປ່ງ. ອັນນີ້ກໍອູ່ຫຼານນ້ອຍແທ້ພີ່ນ້ອງ ອູ່ຫຼານນ້ອຍ. ປາດໂທ້ ເອົ້າ ແທ້ພີ່ນ້ອງ ນີ້ແຫຼະຊີວິດຂອງເອື້ອຍເພິ່ນເດີ. ປາດໂທ້ ກະຈັກຊິວ່າຈັ່ງໃດແຫຼະ. ບ່າວນົງກະມາຕາມສາຍ ມາຕາມບຸນດອກ. ແຕ່ວ່າພໍ່ແມ່ພີ່ນ້ອງຄິດເຫັນຈັ່ງໃດກະຈັ່ງວ່າກັນເດີ ພໍ່ແມ່ພີ່ນ້ອງ. ເອື້ອຍເພິ່ນກໍຊິວ່າລຳບາກ ກໍຖືວ່າລຳບາກເຕີບເນາະ. ເພາະວ່າໃນບ້ານນີ້ກະ ແລ້ວເຮົາຄິດວ່າເຮົາຢູ່ເຮືອນພໍ່ເຮືອນແມ່ເຮົາ ເຮົາບໍ່ລຳບາກປານນີ້ ວ່າເຮົາລຳບາກກວ່າ. ເອົາຜົວແລ້ວຄິດວ່າຊິສະບາຍບໍ່ເນາະ? ລຳບາກ. ແຕ່ກີ້ກໍຄິດໃນໃຈຕົວເອງວ່າ ໂອ້ຍ ຊິບໍ່ເອົາແລ້ວຜົວວ່າ. ໂອ້ ວ່າບໍ່ເອົາຜົວ ໄປຢູ່ນຳເອື້ອຍນຳນ້ອງ ກໍບໍ່ໄດ້ ຢູ່ນຳພໍ່ນຳແມ່ ຈັກຊິພໍສ່ຳໃດວ່າ ເນາະ. ຫາຄອບຄົວ ຫາຄອບຄົວກໍຍັງຄືເກົ່າ. ແຕ່ກ່ອນເພິ່ນກໍຄິດຊິບໍ່ເອົາ ບໍ່ເອົາຜົວ ວ່າຊິຢູ່ນຳພໍ່ນຳແມ່ ຄິດວ່າພໍຊິ ພໍຊິອາໄສ ພໍຊິອາໄສເອື້ອຍນ້ອງ ດຽວແຫຼະ. ດົນໄປເອື້ອຍອ້າຍນ້ອງໄດ້ຜົວໄດ້ເມຍເນາະ ແຕກໃຜແຕກມັນແຫຼະ ພີ່ນ້ອງ. ເພິ່ນກໍຕ້ອງຫາສ້າງຄອບຄົວ ວ່າຊິໄດ້ຮັ່ງມີ ວ່າຊິພໍຢູ່ພໍກິນ ກໍ ຫ້ວຍ ມາເຈີແບບນີ້ ກໍບໍ່ຕິວ່າເປັນຍ້ອນຜົວຍ້ອນອັນນີ້ດອກ ແຕ່ວ່າມັນກະ ຍ້ອນຕົວເອງ. ອັນນີ້ຫຼານນ້ອຍເພິ່ນບໍ່ສະບາຍໄປພີ່ນ້ອງ ຫຼັບຢ່າງດຽວ. ໂຕຮ້ອນບໍ່ໂຕລາວ? ເຢັນແລ້ວ. ໂອ້ ເດັກ ຄືນນີ້ໄຂ້ຂຶ້ນໜ້ອຍໜຶ່ງ ໄປກິນຢາ. ໂອ້ ໂດຍ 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 ເນາະ. ປາດໂທ້ ພີ່ນ້ອງ ກະຊິໄດ້ອຳລາພາຈາກພຽງເທົ່ານີ້ແຫຼະ. ຊີວິດຂອງເອື້ອຍຫຼ້າ ເພິ່ນຊື່ເອື້ອຍຫຼ້າເນາະ. ຖ້າຜູ້ໃດຢາກຊ່ອຍເຫຼືອເຂົ້າສານອາຫານແຫ້ງ ກະຍິນດີເນາະເອື້ອຍເນາະ. ໂດຍ ເຂົ້າສານເພິ່ນກະບໍ່ແມ່ນຊິເບິດແລ້ວບໍ່ຈັກ ຕາມທີ່ສ່ອງເບິ່ງເພິ່ນເຫັນເຄິ່ງສອບເນາະ. ໂດຍ ໂດຍ ອ້າວ ແລ້ວແຕ່ບຸນແລ້ວແຕ່ນີ້ເດີເອື້ອຍເດີ ບ່າວອະ ມາຕາມເພິ່ນບອກນັ້ນແຫຼະ ໃຫ້ມາເບິ່ງເຮືອນເອື້ອຍເພິ່ນແດ່ ເພິ່ນວ່າ. ລາວມາມື້ນັ້ນລາວວ່າ ໂອ້ຍ ວ່າຊິບອກເຂົາກ່ອນ ບອກເຂົາມາເບິ່ງເຮືອນເບິ່ງຊານ. ໂດຍ ຂ້ອຍກໍຄືກັນ ລາວກໍເຄີຍປະເມຍເທື່ອໜຶ່ງ. ລາວກໍລຳບາກເຕີບເລີຍ. ແມ່ນແຫຼະ ແຕ່ວ່າຂ້ອຍໄດ້ຄືນໄດ້ແລ້ວ. ໂດຍ ໂດຍ ບ່າວສວນເພິ່ນແນະນຳມານັ້ນແຫຼະ ພີ່ນ້ອງ ເພິ່ນເຫັນຄວາມທຸກຍາກຂອງເອື້ອຍເພິ່ນ ເພິ່ນກໍຄິດວ່າ ເພິ່ນກະ ບ່າວສວນກໍໄດ້ຍ້ອນຈາກການຊ່ອຍເຫຼືອ ເພິ່ນກະບໍ່ລືມບຸນລືມຄຸນ ເພິ່ນກະແນະນຳ ເຫັນຄົນທຸກຍາກກະ ເພິ່ນແນະນຳຢາກໃຫ້ມາເບິ່ງມາແຍງວ່າຊັ້ນເຖາະ ພີ່ນ້ອງເນາະ. ເອົ້າ ພີ່ນ້ອງ ມື້ນີ້ກໍຊິສ່ຳນີ້ກ່ອນ ຊິໄດ້ອຳລາພາຈາກເອື້ອຍເພິ່ນໄປກ່ອນເດີບາດນີ້. ເອົາ ຂອບໃຈຫຼາຍໆເດີເອື້ອຍເດີ. ໂດຍ ມື້ໜ້າມື້ໃນຊິມາໃໝ່. ບໍ່ໄດ້ເອົາຫຍັງມາຝາກມາຕ້ອນຊ້ຳ. ມື້ກ່ອນມາພັດຄິດວ່າຫຼັງໃດເນາະ ມາໃໝ່ມື້ນີ້ກໍເລີຍໂອເຄ ເຫັນແລ້ວ ພີ່ນ້ອງ ມື້ໜ້າຊິມາໃໝ່. ໂອ້ຍ ພີ່ນ້ອງ ນີ້ແຫຼະເຮືອນເອື້ອຍຫຼ້າ ອ້າຍສົມບັດ ອ້າຍສົມບັດເພິ່ນ ຄອບຄົວ ສີ່ຄອບຄົວວ່າຊັ້ນເຖາະ ລູກສອງຄົນ. ຄັນຕອນແລງໆນີ້ຊິເຫັນຢູ່ດອກລູກເພິ່ນ. ພີ້ ເບິ່ງສະພາບເຮືອນເພິ່ນເດີ ພີ່ນ້ອງ. ຝາກະຈາດກໍຖືວ່າ ປາດໂທ້ ຄັກກະດີ ໄປເບິດແລ້ວ ລົມນີ້ກໍໂວໆເຂົ້າເລີຍ ພີ່ນ້ອງ. ທາງນີ້ກໍຊິເປັນເລົ້າໄກ່ເພິ່ນນັ້ນແຫຼະ ພີ່ນ້ອງ ເລົ້າໄກ່ ໝ່ອງໄກ່ໄຂ່ເພິ່ນ ໄກ່ຢູ່ໄກ່ນອນ. ທາງນີ້ ປາດໂທ້ ເພິ່ນກໍປູກຕົ້ນໝາກມ່ວງໄວ້ເດ້ ພີ່ນ້ອງ ຕົ້ນໝາກມ່ວງ. ທາງພຸ້ນກໍຕົ້ນໝາກຄຸງ ສວນເພິ່ນກໍມີຢູ່ ພີ່ນ້ອງ. ທາງນີ້ກໍມີ ຄືດິນແຖວນີ້ມັນກໍດີ ພີ່ນ້ອງ ຈະເປັນດິນຫຼຸບໆແດ່. ເອົ້າ ພີ່ນ້ອງ ກໍຊິສ່ຳນີ້ກ່ອນເດີ ມື້ນີ້ ຈະໄດ້ອຳລາພາຈາກພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ. ມື້ນີ້ກໍມາເບິ່ງເຮືອນເອື້ອຍຫຼ້າເນາະ ນີ້ແຫຼະ ພີ່ນ້ອງ ຊີວິດເອື້ອຍເພິ່ນ ໂອ້ ແນມແຕ່ໄກໆ ຫຼັງນ້ອຍໆ ພີ່ນ້ອງ. ທາງອື່ນນະຫຼັງໃຫຍ່ເບິດໄດ໋ ທາງພຸ້ນ ໂອ້ ທາງພຸ້ນຫຼັງໃຫຍ່ເບິດ. ເອົາ ມື້ນີ້ຊິອຳລາພາຈາກໄປພີ່ນ້ອງໄປກ່ອນເນາະ. ຜູ້ໃດຢາກມີຈິດໃຈຢາກຊ່ອຍເອື້ອຍເພິ່ນກະຕິດຕໍ່ມາໄດ້ເດີ ໄປພີ່ນ້ອງເນາະ. ກະຢາກໃຫ້ຊ່ອຍເພິ່ນນັ້ນແຫຼະ ບ່າວນ້ອງກະຍິນດີເປັນສະພານບຸນໃຫ້ເອື້ອຍເພິ່ນ. ຕົກກຳລຳບາກ ຄົນເຮົາເລືອກເກີດບໍ່ໄດ້ເນາະ. ເພິ່ນກະຢູ່ຕາມມີຕາມເກີດ ແລະ ຕາມເບິ່ງ. ເອົ້າ ສ່ຳນີ້ກ່ອນ ໄປພີ່ນ້ອງ. ຂອບມົກຂອບໃຈ ຂອບພະຄຸນຫຼາຍໆ ທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ.